ມື້ນີ້ແມ່ຊິມາເວົ້າເລື່ອງຄ່າທຳນຽມໂອນເງິນ ເງິນຕາ ຫາເງິນຕາເນາະ. ໂອນເທົ່າໃດກໍຢ່າ ຂັ້ນຕ່ຳເສຍຄ່າທຳນຽມແມ່ນ 1 ໂດລາ ຈົນຮອດ 300 ໂດລາ ແມ່ນເສຍຂັ້ນຕ່ຳ 1 ໂດລາ. 300 ໂດລາຂຶ້ນໄປ ຮອດ 10,000 ໂດລາ ເສຍ 0.3 ເປີເຊັນ. ສົມມຸດ 400 ໂດລາ ມຶງເສຍເລີຍ 1.2 ໂດລາ ແລະ ຄັນມຶງໂອນຮອດ 10,000 ໂດລາ ມຶງເສຍໂລດ 30 ໂດລາ. ເກີນນັ້ນເທົ່າໃດກໍຢ່າ ກູເກັບ 30 ໂດລາ. ບາດນີ້ກູຊິເວົ້າເດີ ກູແນະນຳເລີຍ ຄັນຍັງເປັນແບບນີ້ນະ ກູແນະນຳໂລດ ຫາຍະນະ. ແຕ່ຫວ່າງ 4 ໂມງແລງຂຶ້ນມານີ້ ຮູ້ສຶກວ່າລະບົບຢາກຜິດພ້ຽນແຮງ. ໂອນ 1,000 ກໍແມ່ນວ່າຈ່າຍ ໂອນເທົ່າໃດກໍຢ່ານະ ມຶງຈ່າຍໂລດນະ ໂດລາໜຶ່ງ ເກີນຂຶ້ນໄປປຶບ ເກີນ 300 ໂດລາ ຫຼືວ່າ 10,000 ບາດເນາະ. ອັນນີ້ຄືການສົມມຸດປະມານ 10,000 ບາດ ມຶງເສຍໂລດ 0.3 ເປີເຊັນ. ບາງຄົນນະ ໂອນ 10,000 ບາດ ເສຍ 18,000 ຄ່າທຳນຽມ 18,000 ໂອນ 10,000 ບາດ ເສຍຄ່າທຳນຽມ 18,000. ກູຄິດເລີຍ ດຽວນີ້ກູມີຄວາມຄິດໃນໃຈເລີຍ ໃນໃຈກູເລີຍ ຖ້າເປັນແບບນີ້ ຂໍອະນຸຍາດຖອນເງິນຕາທັງໝົດຈາກທະນາຄານ ຂໍອະນຸຍາດຖອນຄືນ. ແລະ ຖ້າເບິ່ງເດີ ຄັນຍັງເປັນແບບນີ້ ຄົນລາວທົ່ວປະເທດທີ່ມີເງິນຕາໃນທະນາຄານຊິໂລ່ໄປຖອນເງິນຕາອອກມາຖືຄອງເປັນເງິນສົດໄວ້. ເຂົາຈະບໍ່ໂອນ ເພາະວ່າບໍ່ມີຜູ້ໃດດອກ ອັນຍອມເສຍຄ່າທຳນຽມສູງຂະໜາດນີ້ ມັນເປັນໄປບໍ່ໄດ້. ຕັ້ງບັນຊີເງິນຕາຂຶ້ນມາເພື່ອຢາກໃຫ້ປະຊາຊົນຊົມໃຊ້ ເພື່ອຄວາມສະດວກສະບາຍຂອງປະຊາຊົນ. ແຕ່ເບິ່ງຈາກການເກັບຄ່າທຳນຽມນີ້ແລ້ວ ບໍ່ແມ່ນວ່າເພື່ອຄວາມສະດວກສະບາຍ ເພື່ອ ເຂົາເອີ້ນວ່າເນາະ ມັນເກີນຂອບເຂດ. ຄັນຊິເອົາຫຼາຍຂະໜາດນີ້ຫັ້ນນະ ບໍ່ຕ້ອງໃຫ້ເຂົາໂອນ ຄືກູເວົ້າລະ ປິດບັນຊີເງິນຕາໄປເລີຍ. ໂອເຄ ດຽວຊິໄປຖອນເງິນຕາອອກ ແລ້ວກໍຂໍອະນຸຍາດປິດບັນຊີໝົດທຸກໆເງິນຕາ. ຄັນຄ່າໂອນຫຼາຍຂະໜາດນີ້ເນາະ ບໍ່ຕ້ອງໃຊ້ ໃຊ້ແຕ່ເງິນກີບກໍໄດ້ຈ້າ ບໍ່ໄດ້ວໍຣີວໍເຕີ. ເງິນອັນໃດກໍຊື້ເຂົ້າກິນໄດ້ຄືກັນ. ໃນເມື່ອມັນຍາກມັນຊາຫຼາຍກໍບໍ່ຕ້ອງໃຊ້. ກູກໍບໍ່ເຂົ້າໃຈເນາະ ກັບໃນໂຕນີ້ວ່າ ເຂົາເຮັດໂຕນີ້ຂຶ້ນມານີ້ ຫຼັກການອີ່ຫຍັງມັນເປັນແບບໃດ? ເພາະວ່າເຮົາເປັນຄົນທີ່ຮຽນບໍ່ສູງ ແລະ ເຮົາຄິດບໍ່ເຖິງ. ສຳລັບຄົນທີ່ຮຽນສູງນະ ເຂົາຈະຄິດເຖິງໄດ້ວ່າ ເຮີ້ຍ ເຮົາເຮັດໂຕນີ້ ເຫດຜົນມັນເປັນຍ້ອນໂຕນັ້ນໂຕນີ້ ເຫດຜົນຈັ່ງຊັ້ນຈັ່ງຊີ້ເນາະ. ເຂົາຈະເອົາເງິນໂຕສ່ວນນີ້ໄປໃສ່ໃນໂຕນັ້ນໂຕນີ້ ຈະໄປຄ້ຳອັດຕາເງິນກີບບໍ່ໄດ້ ຫຼືວ່າໃດໆກໍບໍ່ຮູ້ນຳເຂົາແຫຼະ. ເພາະວ່າອັນນັ້ນນະ ພາສາຄົນຮຽນສູງເຂົາລົມກັນ ພາສາຄົນທີ່ເຂົາມີເງິນຈຳນວນຫຼາຍ ເຂົາໂອນຫາກັນ. ສົມມຸດເນາະ ວ່າເຂົາໂອນຫາກັນ 100,000 ຫຼຽນ ໂອ້ຍ ເສຍແຕ່ 30 ໂດລາ ຈິບໆ ເສດຖີລົມກັນ. ໂອນລ້ານຫຼຽນກໍເສຍ 30 ໂດລາ ຈິບໆ ເສດຖີລົມກັນ. ຂີ້ທຸກຄືພວກກູນີ້ໄດ້ລົມກັນ ບາດນີ້ເຮັດຈັ່ງໃດ? ໂອນ 1,000 ບາດ ພັດວ່າເສຍຕັ້ງວ່າ 30 ປາຍບາດ. ຮະ? ບັດຂີ້ທຸກຄືພວກກູນີ້ລົມກັນດີໆ ມັນຊິຕາຍ. ໃຫ້ວ່າແນວໃດຊະ? ຄ່າທັງມວນ ອັນນີ້ກໍມີແຕ່ກູຊິບອກໄວ້ວ່າ ເຮົາພາກັນໄປປິດບັນຊີເງິນຕາ ສູຖອນເງິນອອກຈາກບັນຊີ ແລ້ວກໍມານອນກອດໄວ້ຢູ່ເຮືອນ ກອດມັນໄວ້ແໜ້ນໆ ກອດກັນໄວ້ ຮັກກັນໄວ້ແໜ້ນໆ ເທົ່ານັ້ນນະ ນະຈ໊ະ. ມີແຕ່ຊິບອກໄວ້ແບບນັ້ນເນາະ. ຜິດພາດປະການໃດກໍຂໍອະໄພໄວ້ ນະ ບ່ອນນີ້ດ້ວຍ. ເວົ້າຕາມເນື້ອຜ້າ ແລະກໍເວົ້າຕາມເນື້ອເລື່ອງເດີພີ່ນ້ອງ.